ສະບາຍດີພີ່ນ້ອງຈ້າ ທັກທາຍສະບາຍດີພີ່ນ້ອງ FC ທຸກທ່ານເດີ້. ມື້ນີ້ສາວສຸພີກໍມາບ້ານປູ່ຍ່າສາວໄພອີກແລ້ວພີ່ນ້ອງ. ແມ່ໃຫຍ່ເຖົ້າ ແມ່ໃຫຍ່ເຖົ້າເພິ່ນເສຍມື້ນະ ມື້ສາວສຸພີໄປອັນທາດພະນົມນະ ແລ້ວເລີຍບໍ່ໄດ້ມາມື້ນັ້ນນະ ບັດນີ້ມາມື້ແຈກ. ມື້ນີ້ເປັນວັນທີ 23 ເປັນມື້ຕັ້ງກອງບຸນແຈກລາວເນາະ ແມ່ເຖົ້າໃຫຍ່ທີ່ລ້ຽງເຖົ້າເຍີະນະ ເສຍຊີວິດແລ້ວ ກໍເລີຍເດີນທາງພາກັນແຜ່ຄົນໃນຂ້າງເຮືອນແມ່ແກ້ວເລີຍ. ເດີ ຍັງວ່າງ ຍັງວ່າງ ແລ້ວກໍມີເຂົ້າມີໝອນມາໂມ ໝອນນີ້ເປັນຂອງແມ່ແກ້ວກັບຂອງສາວສຸພານີ. ແມ່ແກ້ວໄດ້ສາດພ້ອມ ໄດ້ສາດມາໂມພ້ອມ. ໄປ ເຮົາມາກັນເຂົ້າໄປນັ້ນ ໝູ່ຄູ່ພີ່ນ້ອງທັງບ້ານທັງເຮືອນເພິ່ນກະພາກັນມາໂມແຊວໆ ຈົນໄດ້ແບກເອົາກະຕ່າບັກໃຫຍ່ ໜັກໆ. ປ້າ ເຂົາມາໂຄດແດດແທ້ອັນນີ້ນະ ພີ່ນ້ອງປ້ອງປາຍ ແດດແຮງ ແຫຼເບິດແລ້ວສາວສຸພານີບັດນີ້. ອ້າໂທ້ ເອີຍ ແຮມ ເສື້ອກະໂຊໜ້າໂຊຫຼັງ ລັອກແລ້ວລົດນະ. ຕອນແລງເຮົາຈັ່ງໄປງານພີ່ນ້ອງ ສາວສຸພານີຮັບງານໄວ້ ແຕ່ວ່າ ໂອ້ຍ ບໍ່ໄຫວດຽວນີ້ນະ ເທິງໄອເທິງຫວັດ ເຈັບຄໍພີ່ນ້ອງເອີຍ. ໄປ ເຮົາຊິເຂົ້າໄປໃນນຳກັນ ບັນຍາກາດ ຢູ່ໃສ ຕັ້ງກອງບຸນຢູ່ໃສ ໃນນີ້ບໍ່? ນີ້ ໃນນີ້ ນີ້ ເຂົ້ານີ້ ເອົາເຂົ້າໄປພຸ້ນ ແລ້ວໄປແຍກຢູ່ໃນ. ກະບາບລາວແມ່ໃຫຍ່ກະໄດ້ພີ່ນ້ອງເອີຍ. ເພິ່ນຊິເພນເລີຍບໍ່? ກອງບຸນສອງກອງ ຕັ້ງແລ້ວແຫຼະແມ່ໃຫຍ່ ຍັງບໍ່? ໂມໄດ້ບໍ່? ໄປໂມນຳຍາຍ. ໂອ້ ແມ່ເຖົ້າເຍີະເດ້ ເຫຼືອແມ່ເພິ່ນນັ້ນນະ. ເອົາພໍ່ ເອົາໂລດ ຍັງຈັກອັນ ຍັງຈັກອັນ ສາມ ເອົາໃສ່ໃນນີ້ກໍໄດ້ ເອົາປ້ອນເຂົ້ານີ້ກໍໄດ້. ເອີ ຄັນແມ່ນລາງເທື່ອມັນບໍ່ພໍກໍ ເອີ ຕິດແລ້ວບໍ່ ຂອງໜູ ຊື້ອີກອັນໜຶ່ງໄດ້ ໃສ່ກ່ອງ ຊື້ໃສ່ກ່ອງປານ ມັນຈັ່ງໃສ່ສາມາດບໍ່? ເອີ ເອົາ ມາກິນເຂົ້າເດີພີ່ນ້ອງ ບັດນີ້ ຫຼັງຈາກເຮົາໂມແລ້ວ ໂມແລ້ວ ແລ້ວກະສາວໄພເພິ່ນກະຍໍພາເຂົ້າພານ້ຳພີ່ນ້ອງ ລາບຊີ້ນເໝືອນເດີມ. ຮະ ສາວໄພ ສາວໄພຜູ້ດຽວ ມາຜູ້ດຽວ ຢູ່ຜູ້ດຽວ. ຫັ້ນເດ້ແມ່ໃຫຍ່ ເອີ ຫັ້ນເດ້ພໍ່ໃຫຍ່. ຮ້ອນຄັກຮ້ອນແນ່. ຕົກ ຄືນຂ້ອຍວ່າເພິ່ນຈະທຳໝໍລຳ. ອ້າ ໂອ້ຍ ໂອ້ຍ ບໍ່ ນຶກວ່າສຽງຟ້າຮ້ອງເນາະ. ໝໍລຳໃສ ບ້ານນາຈິກນະ. ລຳບ້ານນາຈິກ. ບໍ່ແມ່ນມັນຕົກຢູ່ແຕ່ບ້ານນາຈິກນະບໍ່ຊະ? ເບິ່ງເດ້ ແມ່ຖາມແມ່ ໃຜຄືບໍ່ຕຳບັກຫຸ່ງມາກິນໃຜ? ນ ກໍຢາກຖາມ ຕິດຕາມຕະຫຼອດເລີຍ ຖາມຫຼານໃຕ້ເພິ່ນເລື້ອຍ. ໄດ້ລົງ ເຫັນລົງເຟສລົງລາຍ. ຕາມຢູ່ບໍ່ຊັ້ນນະ? ນ້ອງຕົວເປັນ ໆ ມັນຄືບໍ່ຄືໃນໂທລະສັບ ໂຕເປັນໆ ມັນຄືຂີ້ຫຼາຍແທ້. ຕົວເປັນມັນຂີ້ຫຼາຍໂພດ. ເຂົາເຈົ້າວ່າງາມກວ່າໃນຮູບອີກ ໃນຮູບໃຫຍ່ໂພດ ກ້າມເປັນມັດເປັນມັດຢູ່ ໜ້າເປເລີເປເລຢູ່. ຕົວຈິງນັ້ນເຮັດຢູ່ໂຕມັນຄື ຂະຫຍາຍເນາະ ມັນຂະຫຍາຍເດ້. ພໍ່ໃຫຍ່ນົມລາວຈະບອກ ກົງໃຫຍ່ໃຊ່ໂລ ມີແຕ່ແນວໃຫຍ່ ຢູ່ໃນໂທລະສັບມີແຕ່ແນວໃຫຍ່ໆ ເພິ່ນນະ. ໂອ້ຍ ກໍເບິ່ງໝາກໂຕດິນດີກວ່າ ຢູ່ໃນຮູບໃນນອກ ບໍ່ໄດ້ທໍ່ໃນຮູບເນາະ ຄັນໃນກ້ອງກໍແຮ່ງໃຫຍ່. ໂອ້ຍ ແຮ່ງງາມ ເພາະວ່າໃນໂທລະສັບມັນກໍຊິອອກໃຫຍ່ແດ່ ກ້ອງແຮ່ງໃຫຍ່. ເອົາກິນໄດ້ໄໝ ອີ່ມແລ້ວ. ນາງດີເຈພອຍ ກິນມັນແພງເນາະ. ເອົາແຕ່ແບບ ແລ້ວມັນຍ່າງເສີດແຖວເວທີ. ແລ້ວມັນຂະຫຍາຍເນາະ. ເອົາພວກກັນດາຫຼອກດາລາ ແຮ່ງນ້ອຍເນາະ. ເອົາເບິ່ງໃນໂທລະສັບໃຫຍ່ ພໍໄປເຫັນຕົວຈິງນ້ອຍໆ ພໍເຫັນຕົວຈິງແລ້ວດາລາ. ຢູ່ໃກ້ກັບອັນຮ້ານອັນ ໄດ້ ເຂົາຂັບເອົາ ລົດ ບາງເທື່ອນັ້ນໄດ້ຍິນຮອດສຽງເຂົາເຈົ້າໄຫ້ ສຽງໄຫ້ເລີຍ. ເຂົາເຈົ້າເອົາອອກໄປຈັ່ງເຊົາ. ໃສ່ກະໄຫ້ມາແລ້ວ. ມັນກໍຢູ່ໃນລົດຫັ້ນແຫຼະ ມັນກໍຊິງ. ເອົາ ຕະກີ້ມັນມີລົດຕູ້ ມັນລົ້ມນີ້ ເຂົາເຈົ້າກໍເອົາອອກໄປ ກໍເລີຍເຊົາໄຫ້. ໂອ້ ຢູ່ໃນລົດຫັ້ນເນາະ ໄຫ້ສະນັ້ນ ສຽງເດັກນ້ອຍ. ເດັກນ້ອຍແລ້ວບໍ່ໜີໄປໃສ. ເປັນຕາຢ້ານມັນມີງູ. ແນ່ນອນເລີຍ ເຂົາເຈົ້າຄືບໍ່ເອົາໄປຈັກເທື່ອຊະ? ໂອ້ຍ ເຂົາເຈົ້າເຊົ່າຢູ່ນີ້ເຮີ້ຍ. ເຮືອນຫຼັງນັ້ນບໍ່ ເຂົາເຈົ້າຢູ່? ບໍ່ມີຄົນຢູ່ນະ. ມີແຕ່ເອົາ ຂອງຫວຽດ ເຮືອນຫວຽດຊື້ເອົາເຮືອນເຂົາເຈົ້າ. ເຮືອນນັ້ນແຫຼະ ອັນເຮືອນນະກໍຫວຽດບໍ່ຊື້ ບໍ່ແມ່ນເຊົ່າບໍ່? ຈັກແລ້ວ ຊື້ບໍ່? ບໍ່ໄດ້ເຊົ່ານະ. ຊື້ເອົາເລີຍ ແມ່ນບໍ່? ຊື້ຢ້ານເຊົ່າໄວ້ ຈະເອົາໄປຊື້ ແຂກ ເຂົາບໍ່ໄດ້ມາຢູ່ ມັນຍັງຮ້ອນຢູ່ ມື້ແລງພຸ້ນແຫຼະ. ໃຫ້ມີຄົນມາ ແລ້ວແຕ່ເຮົາ ຍັງບໍ່ແລງແຖວເຮົາ ຄັນບ້ານລຸງບອຍນະກໍເບິດມື້. ເພື່ອເຂົາເຈົ້າ ກໍຍັງຫຼາຍເນາະ ເບິ່ງເນາະ ເພື່ອເຂົາເຈົ້າ ເພື່ອງົວເພື່ອຄວາຍເຂົາເຈົ້າ. ຫຼາຍນັ້ນ ຫຼາຍກໍມາບໍ່ລຳ ກໍຊິບໍ່ຫຼາຍເນາະ. ອັນລະຫຼາຍ ເຈົ້ານະ ງານແບບນີ້ນະ ແລ້ວໆເລີຍ ແນວໃສ່ ດຶງອອກ ຈະໄປເອົາດອກໝານີ້ ເຮົາວ່າເຮົາຈະໄປ ເຮົາວ່າເຮົາຈະໄປ 5,000 ກໍໄປນີ້ ຈະຜິດບໍ່? ຫົວໜ້າເຮົາຄັບ ເອົາເລີຍ ຊ່ຳຊິທ່ຽວຫົວໜ້າ ເປັນຕາໄປອີ່ຫຼີ ພາໄປແດ່ຕິ ພາເຮົາໄປແດ່. ແຊບ ຜັກກະເດົາ ປີໜ້າກໍເຖົ້າແລ້ວ ເຖົ້າໄວ້ ເຖົ້າກໍໄປຊິເປັນ ເກັບເງິນຢູ່ເນາະ. ຍາຍວ່າ ສູພາກູໄປທ່ຽວແດ່ ລາວວ່າ ມັນບໍ່ມີເງິນທ່ຽວ ເຫັນແຕ່ເຂົາໄປທ່ຽວວັດ ວັດພູວັດພີ ແລ້ວພາກູໄປແດ່ສູ ລາວ ບໍ່ ຈະໄປທ່ຽວ ແລ້ວເກີດເມືອງ ເມືອງບູລະພາ ຕ້ອງໃຊ້ເງິນເນາະ ມີງົບປະມານ. ມີເງິນຈັກກ້ອນໜຶ່ງ ໃຫ້ຍາຍແກນຢູ່ເຮືອນກ່ອນ ຊ່ອຍເອົາປືກ່ອນ. ບໍ່ມີຕາມທີຫຼັງ ກິນແລ້ວດຽວ ບໍ່ມາໃຫ້ຕາມ ກໍຍັງກິນ ຢາກກິນຊະ ກິນໂລດນາ ພາອອກໄປຊິໄດ້ເດ້ ໄດ້ເນາະເນາະ ໄປງານກໍມາແລງພຸ້ນ ໄປປະກອບເງິນ ໄປຫຍັງ ເງິນເຂົ້າແຫຼະ. ກໍມີເຂົ້າຂອງແລະຂອງອີກ. ປົກກະຕິມັນເຂົ້າເດືອນໃດຊະ? ເງິນໄດ້ປຶ້ເຂົ້າໄດ້ຊະ? ປຶ້ບໍ່ຍາກດອກ ປົກກະຕິວ່າ 25 ວັນນີ້ມັນໜ້ອຍ ບໍ່ແມ່ນ ມັນໜ້ອຍ ມັນບາດເຂົາເອງໂລດ ເຂົາເວົ້າກັນວ່າໃຊ້ເງິນກີບ ມັນບາດ ນາງໄພເດ້ ໄປເຮັດບໍ່? ມື້ວ່າງພຸ້ນແຫຼະ ບໍ່ວ່າງ ຄັນວ່າງຈັ່ງແລ່ນໄປເຮັດ ຕົວນ້ຳມັນຄືຢາກກຸຍໆ ເປັນຫຍັງ ເປັນນ້ຳຕາເຂົາບໍ່? ແມ່ນ ນ້ຳຈັກນ້ຳຫຍັງ ເຮົາຍັງກິນແລ້ວກິນອີກ ເຮົາຍັງຊີມເບິ່ງ.